ເພິ່ນຊື້ໃຫ້ ເຮົາຊິຫາເງິນຊື້ເອງກໍຄືວ່າແລ້ວແຫຼະ. ຄັນເຮົາຫາຊື້ເອງ ເຮົາມັກໝ່ອງໃດເຮົາກໍເອົາແມ່ນບໍ່? ໂດຍ ອັນນີ້ເຮົາຕາມໃຈຜູ້ໃຫຍ່ທີ່ເພິ່ນຊື້ໃຫ້ເຮົາ. ໂດຍ ແລ້ວແຕ່ເພິ່ນ ເພິ່ນໃຫ້ຢູ່ໃສກໍຢູ່. ຢ້ານວ່າ ຢ້ານເຈົ້າຄິດວ່າ ໂອ້ຍ ຂ້ອຍບໍ່ມັກບ່ອນນະ ຂ້ອຍບໍ່ຢາກໄດ້. ບໍ່ໄດ້ເລືອກ. ໂດຍ ຂໍແຕ່ເພິ່ນຊື້ໃຫ້ເນາະ. ໂດຍ ແລ້ວແຕ່ຜູ້ໃຫຍ່ໃຈດີເຂົາ. ມີແລ້ວບໍ່ ເປັນມຸ້ງເປັນຫຍັງມີບໍ່? ມີແລ້ວ. ທີ່ວ່າຂາດເຂີນແຮງຕອນນີ້ຄືຫຍັງ? ຜ້າຫົ່ມ ພວກເຄື່ອງໃຊ້ໃນຄອບຄົວນັ້ນແຫຼະ ຄືເຫັນນັ້ນແຫຼະ. ເປັນໝໍ້ແຫກແຕກກະໂພະ ຍັງບໍ່ທັນມີແມ່ນບໍ່? ໂດຍ ມີແຕ່ຢືມນຳເຂົາ. ໂດຍ. ໂອ້ ພີ່ນ້ອງເອີຍ ຕອນນີ້ທາງລາວກໍຄືລາວເວົ້າ ລາວບໍ່ມີຜ້າ ບໍ່ມີສາດເນາະ. ໂດຍ. ບໍ່ມີ. ບໍ່ໄດ້ເງິນນະນະ. ໂດຍ ກັບເອງ. ໂດຍ. ກັບໃສ່ຕຳຫຼວດສົ່ງມາ ຖືກຈັບ. ໂອ້ ຖືກຈັບແລ້ວຕຳຫຼວດສົ່ງມາ. ກໍບໍ່ມີເງິນ ກໍເລີຍຍ່າງຊິໄປຫາຕຳຫຼວດຫັ້ນນະ ໃຫ້ເຂົາສົ່ງ. ໂອ້ ຢາກມາແລ້ວຍ່າງໄປຫາຕຳຫຼວດເພິ່ນ. ໂດຍ. ໂດຍ ອັນນີ້ຕໍ່ EP 2 ພີ່ນ້ອງເນາະ ບໍ່ຍ່າງໄປຫາເພິ່ນແລ້ວເພິ່ນສົ່ງມາບັດນີ້. ໂດຍ. ຕິດຄຸກເມືອງໄທເຮົາກໍເດືອນໜຶ່ງ. ໂອ້ ທີ່ຕອນຍ່າງໄປຫາເຂົາຫະ? ໂດຍ. ເຂົ້າຄຸກອີກກໍເດືອນໜຶ່ງ. ບໍ່ມີເງິນຈັກກີບ ຈັກບາດໜຶ່ງກໍຍັງບໍ່ມີ. ອັນຢູ່ພຸ້ນນະ ກິນເຂົ້າກິນນ້ຳນຳເພິ່ນ. ໂດຍ. ເພິ່ນກໍດີຢູ່ເນາະ ແຕ່ວ່າເຮົາບໍ່ໄດ້ເງິນ. ໂດຍ. ຄັນວ່າຊິມາບອກເພິ່ນ ກໍຈັກວ່າເພິ່ນຊິໃຫ້ຄ່າລົດຢູ່ບໍ່ຈັກ. ໂອ້ ກໍຊິບໍ່ໃຫ້ແລ້ວຫວາ. ພໍຂະໜາດພໍຊິກິນເຂົາຍັງບໍ່ໃຫ້. ໂອ້. ຄິດວ່າບໍ່ໄດ້ອອກໄປໃສ. ຢູ່ກໍຢູ່ໃນບ້ານເຂົາເນາະ. ໃນບ້ານ. ຄິດວ່າມີຫຍັງກໍກິນນຳເພິ່ນ. ຫ້າໂມງເຂົາລັອກປະຕູໄວ້. ເຂົາບໍ່ໃຫ້ໄປ ອອກໄປຂ້າງນອກຫັ້ນນະ. ຢູ່ແຕ່ໃນບ້ານ. ບໍ່ ແຕ່ເວລາເຮັດງານ. ຄົນຫຼາຍບໍ່ຢູ່ນຳຫັ້ນນະ? ບໍ່ ມີສອງຄົນ. ໂອ້ ມີແຕ່ສອງຄົນຜົວເມຍນີ້. ໂດຍ. ມີແຕ່ສອງຄົນຜົວເມຍລາວລະວ່າ. ໄປ ອອກໄປກິນໄປລູກ ອອກໄປກິນໄປ. ຍັງໄຄເນາະ ວ່າ ໂດຍ ມາຢູ່ນີ້ກໍເພາະວ່າມີພີ່ນ້ອງທາງພໍ່ ລະວ່າພີ່ນ້ອງເຈົ້າເອງເດ້? ທາງຂ້ອຍບໍ່ມີ. ອັນເນາະ ລູກຂອງພໍ່ເຈົ້ານີ້ມີກັນຈັກຄົນຊະ? ບໍ່ມີນະ. ເອົາເຈົ້າຜູ້ດຽວບໍ? ໂດຍ. ໂອ້. ບໍ່ມີອ້າຍ ບໍ່ມີນ້ອງ ມີແຕ່ຂ້ອຍຜູ້ດຽວ. ໂອ້ ໄດ້ລູກຊາຍຜູ້ດຽວ. ໂດຍ. ອ້າວ ໂອ້ ບໍ່ມີໄຮ່ບໍ່ມີນາເລີຍຕິ? ໂດຍ. ຫາຍາມເຮັດໄຮ່ເຮັດນາກໍອາດຊິໄປເຮັດນຳຊາວບ້ານ. ຂໍເຮັດນຳເຂົາເຈົ້າ. ເຮົາດູເອົາແລ້ວເນາະ ຈັ່ງໄດ້ກິນເນາະ. ໂດຍ. ຄັນເຮົາ ຖ້າເຮົາບໍ່ເຮັດ ເຮົາກໍບໍ່ມີ ເພາະຊຳວ່າມູນມັງເຮົາກໍບໍ່ມີ. ໂດຍ. ກໍເຮັດນຳເຂົາ ໃສ່ຢູ່ກິນເຂົາ. ໂດຍ. ຮັບຈ້າງກິນ. ມາແຕ່ໄທ 2 ເດືອນນະ ເຈົ້າມາຢູ່ນີ້ 2 ເດືອນບໍ ມາຢູ່ນີ້ນະ? ໂດຍ. ແລ້ວເຮັດຫຍັງແຕ່ລະມື້ລ້ຽງລູກຕອນບໍ່ທັນມີໃຜມາພໍ້? ກໍໄປຫາແບບຫາແຍ່ມົດແດງ ກໍຫາທົ່ວໄປນັ້ນນະ ພຸດງ່າຍໆເນາະ ຫາໄຂ່ມົດແດງພໍໄດ້ 10-20 ພັນນະ ພາຊື້ເຂົ້າຊື້ຂະໜົມໃຫ້ລູກ. ໂດຍ. ຫາຜົນລະໝອກຜົນລະໄມ້ມາຂາຍໃຫ້ຊາວບ້ານ. ມີຢູ່ບໍ່ຄົນມາຂາຍຢູ່ນີ້ ຂອງນີ້? ກໍບາງທີກໍມີຄົນແຖບໃສ ແຖບສະໜູນບໍ່ມາຂາຍ. ເວລາເຈົ້າອອກໄປຕະຫຼາດຕະລີນີ້ ໄປໃສ ໄປຊື້ຢູ່ໃສ? ກໍບໍ່ໄດ້ໄປທາງໃດ ບໍ່ມີລົດໄປ. ໄປຂາຍເດ້ ໄປຂາຍຢູ່ໃສ? ກໍຫາຂາຍແຖບ ເລາະຂາຍແຖບບ້ານນີ້ແຫຼະ. ເລາະຂາຍໃຫ້ຄົນນຳບ້ານນີ້? ໂດຍ. ບາງທີເຂົາກໍຊື້ ບາງທີເຂົາກໍບໍ່ຊື້ ເຮົາກໍກິນເອງ. ເຈົ້າເຄີຍອອກໄປຢູ່ບ້ານກຸດສຸມ? ບໍ່. ບໍ່ເຄີຍອອກ. ໂດຍ. ອໍ. ເຮົາບໍ່ມີລົດໄປ. ແຕ່ບໍ່ເຄີຍອອກ ມີ ຫາໄດ້ມາແລ້ວກໍຂາຍໃຫ້ຄົນນຳບ້ານເອງນີ້ ເລາະຂາຍແມ່ນບໍ່? ໂດຍ ເລາະຂາຍແຖບບ້ານນີ້ແຫຼະ. ອັນນີ້ນະຄືບ້ານກົກຂອງເຈົ້າແຫຼະ ມີຈັກຫຼັງຄາເຮືອນຢູ່ນີ້? ອັນນີ້ຮອດບໍ່ 10 ຫຼັງຄາເຮືອນ. ໂອ້ ບັດໂຕພຸ້ນເດ້ ຢູ່ສົນນະ ມັນເປັນບ້ານຫຍັງຊະ? ກັບບ້ານອັນນີ້ຄືກັນ ກັບແບບເຂົາກໍຢູ່ຄົນລະກຸ່ມ ກຸ່ມ ກຸ່ມເນາະ. ໂອ້ ຢູ່ເປັນກຸ່ມ. ໂດຍ. ແບບຢູ່ນາໃຜນາມັນຊີ້ບໍ? ໂດຍ. ປະມານນັ້ນແຫຼະ. ໂອ້ ເອົາ ບັດນີ້ຂ້ອຍຄືວ່າໄດ້ຍິນຂ່າວວ່າມີທາງຜູ້ຫຼັກຜູ້ໃຫຍ່ບ່າວພອນເພິ່ນຊິຊື້ທີ່ໃຫ້ເຈົ້າບໍ? ໂດຍ. ແລ້ວບັດນີ້ເຈົ້າວ່າແນວໃດ ຮູ້ສຶກແນວໃດບັດນີ້ ຄວາມຄິດຄວາມອ່ານຂອງເຈົ້ານະ? ກໍດີໃຈ. ດີໃຈ. ໂດຍ. ມີທີ່ມີທາງມັນຢູ່ເນາະ. ມີບ່ອນຢູ່ແລ້ວ ບັດນີ້ສົມມຸດວ່າ ທາງໄດ້ຍິນວ່າເຈົ້າຢາກໄດ້ບ່ອນນີ້ບໍ່ ຫຼືວ່າຈັ່ງໃດ? ໂດຍ ກັບບ່ອນນີ້ກໍເຂົາຢາກຂາຍໃຫ້ນັ້ນນະ. ໂອ້ ເພິ່ນຢາກຂາຍໃຫ້. ໂດຍ ຄົນໃນບ້ານນີ້ແຫຼະ. ໂອ້ ແຕ່ແລ້ວແຕ່ເພິ່ນ ເພິ່ນຊິໃຫ້ຢູ່ໃສ. ໂອ້ ແລ້ວແຕ່ຜູ້ໃຫຍ່ເພິ່ນ. ໂດຍ ຖ້າວ່າເພິ່ນຊື້ໃຫ້ແຫຼະ ຊື້ໃຫ້ບ່ອນໃດກໍເອົາ. ໂດຍ ບໍ່ເລືອກ. ບໍ່ເລືອກ. ໂອ້ ເຮົາເລືອກບໍ່ໄດ້ ບໍ່ແມ່ນ ບໍ່ແມ່ນເງິນເຮົາ. ໂດຍ ກໍເຮົາ ໂອ້ ເຮົາວ່າຊິຊື້ເອງ ເຮົາກໍບໍ່ມີເງິນ. ໂອ້ ຖ້າວ່າຄືວ່າຄວາມຄິດເນາະ. ໂດຍ ມີຄົນຢາກຂາຍຢູ່ນີ້ ແຕ່ວ່າຂຶ້ນຢູ່ກັບຜູ້ໃຫຍ່ ທີ່ຊື້ໃຫ້ ຜູ້ໃຫຍ່ໃຈດີເພິ່ນ. ໂອ້ ໂອ້ ເພິ່ນຊື້ໃຫ້ເຮົາໝ່ອງໃດກະ ກໍໄປຢູ່ນຳໃນຫັ້ນ. ຢູ່ຫັ້ນຢູ່ໄດ້ເບິດເນາະ. ໄດ້ ຢູ່ນຳໂຕເຮົາເອງ ຢູ່ໃສກະເນາະ. ໂດຍ ໂອເຄ ເຈົ້າຕັດສິນໃຈຖືກແລ້ວ ໃຫ້ເຈົ້າຕາມໃຈຜູ້ໃຫຍ່ເພິ່ນ ເພິ່ນ ໂດຍ ສົມມຸດເພິ່ນຢາກຊື້ໃສ່ ຕາມໃຈເຮົາເອງ ກໍເຮົາກໍບໍ່ແມ່ນເງິນເຮົາເນາະ. ແມ່ນໆ ອັນນີ້ຜູ້ໃຫຍ່ໃຈດີມາຊ່ວຍ ດີ ເພິ່ນຊື້ໃຫ້ ເຮົາຊິຫາເງິນຊື້ເອງກໍຄືວ່ານັ້ນແຫຼະ. ຄັນເຮົາຫາຊື້ເອງ ເຮົາມັກໝ່ອງໃດເຮົາກໍເອົາແມ່ນບໍ່? ໂດຍ ອັນນີ້ເຮົາຕາມໃຈຜູ້ໃຫຍ່ທີ່ເພິ່ນຊື້ໃຫ້ເຮົາ. ໂດຍ ແລ້ວແຕ່ເພິ່ນ ເພິ່ນໃຫ້ຢູ່ໃສກໍຢູ່. ຢ້ານວ່າ ຢ້ານເຈົ້າຄິດວ່າ ໂອ້ຍ ຂ້ອຍບໍ່ມັກບ່ອນນະ ຂ້ອຍບໍ່ຢາກໄດ້. ບໍ່ໄດ້ເລືອກ. ໂດຍ ຂໍແຕ່ເພິ່ນຊື້ໃຫ້ເນາະ. ໂດຍ ແລ້ວແຕ່ຜູ້ໃຫຍ່ໃຈດີເຂົາ. ໂດຍ ແລ້ວແຕ່ເພິ່ນຊິຊື້ໃຫ້ເຮົາ ແລ້ວແຕ່ເພິ່ນຄິດນະ. ເອົາ ດີແລ້ວ ສາເຈົ້າຄິດແນວນັ້ນເນາະ. ໂດຍ ຂ້ອຍກໍດີໃຈນຳເດີ. ໂດຍ ເຖິງທີ່ເພິ່ນຊື້ທີ່ຊື້ທາງໃຫ້ແລ້ວ ເຮົາມີອັນປຸກເຮືອນນ້ອຍຫ້ອຍເຮືອນຂໍຢູ່ ກໍຍັງໄຄກວ່າຢູ່ໂຕນີ້ໄດ໋. ໂດຍ ໃຫຍ່ໜ້ອຍກໍ ຄືວ່າໄດ້ເຮືອນຄືເຂົາ ຄືບ້ານຄືເມືອງ ຊິນ້ອຍກໍຢ່າມັນເນາະ. ໂດຍ ເຮົາກໍ ເຂົາເຮັດໃຫ້ເນາະ ກໍດີ. ແລ້ວແຕ່ຜູ້ໃຫຍ່ໃຈດີເຂົາ. ແລ້ວແຕ່ຜູ້ໃຫຍ່ ຜູ້ໃຫຍ່ໃຈດີເພິ່ນ ເພິ່ນ ແລ້ວແຕ່ເພິ່ນເຮັດໃຫ້. ຈັ່ງຊັ້ນລະ ແລ້ວແຕ່ຜູ້ໃຫຍ່ໃຈດີເພິ່ນຊິຊື້ໃຫ້. ໂດຍ ແລ້ວແຕ່ເພິ່ນ. ເຮົາກໍບໍ່ໄດ້ເລືອກ ບໍ່ໄດ້ຕິ. ໂອ້ ເອົາ ດີໃຈນຳເຮົາກໍໄດ້ເນາະ. ໂດຍ ອີກບໍ່ດົນກໍຄືຊິໄດ້ອັນ ໄດ້ທີ່ໃໝ່ເນາະ. ໂດຍ ພີ່ນ້ອງເອີຍ ຕິດຕາມໄປນຳທາງບ່າວແກ້ວ ລາວກໍຖືວ່າມີຂ່າວດີເຂົ້າມາ ແລະ ມີຜູ້ໃຫຍ່ເພິ່ນຢາກຊື້ທີ່ໃຫ້ ມີແຕ່ເພິ່ນຊິຫາເບິ່ງທີ່ເບິ່ງທາງເນາະ. ເຫັນ ໂດຍ ທາງບ່າວພອນເພິ່ນວ່າກໍໄດ້. ແຕ່ຕອນນີ້ນະ ມີແລ້ວບໍ່ ເປັນມຸ້ງເປັນຫຍັງມີບໍ່? ມີແລ້ວ. ທີ່ວ່າຂາດເຂີນແຮງຕອນນີ້ຄືຫຍັງ? ຜ້າຫົ່ມ ພວກເຄື່ອງໃຊ້ໃນຄອບຄົວນັ້ນແຫຼະ ຄືເຫັນນັ້ນແຫຼະ. ເປັນໝໍ້ແຫກແຕກກະໂພະ ຍັງບໍ່ທັນມີແມ່ນບໍ່? ໂດຍ ມີແຕ່ຢືມນຳເຂົາ. ໂດຍ ໂອ້ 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 ພີ່ນ້ອງເອີຍ ຕອນນີ້ທາງລາວກໍຄືລາວເວົ້າ ລາວບໍ່ມີຜ້າ ບໍ່ມີສາດເນາະ. ໂດຍ ບໍ່ມີສາດປູນອນ ວ່າຊັ້ນຊະ ຜ້າຜືນດຽວຫັ້ນນະ. ໂດຍ ດຶງໄປດຶງມາຂາດເຄິ່ງຊ້ຳວ່າຈັກ. ໂດຍ ຈັ່ງໃດກໍເວົ້າເປັນແບບຄວາມຈິງຫັ້ນລະດີທີ່ສຸດເນາະ. ໂດຍ ບໍ່ໃຫ້ຕົວະ ໂດຍ ບໍ່ໃຫ້ເວົ້າ ບໍ່ໃຫ້ຕົວະ ບໍ່ໃຫ້ຕົ້ມກັນ ພີ່ນ້ອງ. ຜູ້ໃຫຍ່ເພິ່ນບໍ່ມັກຄົນ ໂດຍ ຂີ້ຕົວະເດ້. ໂດຍ ໃຫ້ເວົ້າມີຫຍັງກໍໃຫ້ຄວາມຈິງເບິດ. ໂດຍ ມີຫຍັງກໍເປີດເຜີຍເບິດໂລດ. ຄືເຫັນເລີຍແຫຼະ ກໍບໍ່ມີໝ່ອງເອົາໄປດອກ ບໍ່ມີເຮືອນມີຊານຄືເຂົາ. ອັນນີ້ເຈົ້າບໍ່ເຮັດເອງ ອັນນີ້ ເຮັດ ອັນນີ້ກໍພາໄປຢືມເຂົາເຈົ້າຄືກັນແຫຼະ ເຮັດເອງໝົດ. ໂອ້ ກໍຢືມ ບໍ່ໄດ້ສັງກະສີເດ້ ພໍໄດ້ມາມຸງ ໂດຍ ບໍ່ແສນລາວຊື້ມາບໍ່ມື້ນີ້ ຫຼືວ່າຈັ່ງໃດ? ໂດຍ ຊິເຮັດຢູ່ໝ່ອງນີ້ເລີຍຫວາ? ບໍ່ ອັນນີ້ບໍ່ແມ່ນບໍ່ ທີ່ລາວບ່ອນນີ້ ບ່ອນນີ້ບໍ່ແມ່ນບໍ່? ບໍ່. ໂອ້ ຂອງຊາວບ້ານນີ້ແຫຼະ. ຂ້ອຍຢ້ານແນວໜຶ່ງຢູ່ນີ້ ກໍພຸ້ນນະ ໂດຍ ເດ້ພີ່ນ້ອງເອີຍ ຮົ່ມໄມ້ບັກໃຫຍ່ພຸ້ນ. ຮົ່ມໄມ້ບັກໃຫຍ່. ຄືວ່າມື້ນີ້ຂ້ອຍກໍດີໃຈນຳທີ່ວ່າມີຂ່າວດີເນາະ. ໂດຍ ອີກບໍ່ດົນກໍຄືຊິໄດ້ ຄືຂ້ອຍກໍມາຖ່າຍໃຫ້ທາງ FC ເບິ່ງຊົມນຳກັນ. ໂດຍ ຄືໂຕຂ້ອຍເອງກໍຄືອັນທີ່ມາ ທຸກຄົນມາຖ່າຍທົ່ວໄປຫັ້ນແຫຼະ. ໂດຍ ເປັນຕົວແທນໃຫ້ຜູ້ໃຫຍ່ຄືກັນ ຖ້າຜູ້ໃຫຍ່ເພິ່ນໃຫ້ມາ ຂ້ອຍກໍຊິເອົາມາໃຫ້ເຈົ້າເດີ. ໂດຍ ຖ້າວ່າມີຫຍັງກໍໄດ້ ມື້ນີ້ຂ້ອຍກໍໄດ້ຊື້ນົມມາຝາກ. ໂດຍ ໃຫ້ລູກໃຫ້ເຕົ້າເຈົ້ານີ້ແຫຼະເນາະ. ໂດຍ ເປັນໃຫ້ຜູ້ໃຫຍ່ເພິ່ນຄືກັນ. ໂດຍ ເປັນຕົວແທນໃຫ້ເພິ່ນ ຖ້າວ່າເພິ່ນ ໂດຍ ມີວ່າ ໂອ້ ຢາກເອົາອັນນີ້ໄປຝາກໄປຕ້ອນບ່າວແກ້ວເດີ. ໂດຍ ມື້ໜ້າຂ້ອຍກໍຊິໄດ້ເຂົ້າມາອີກ. ໂດຍ ລາງເທື່ອເພິ່ນໃຫ້ຂ້ອຍຊື້ຜ້າຫົ່ມຜ້າຮອງ ເປັນສາດ ໂດຍ ເປັນໝອນ ໃຫ້ຂ້ອຍກໍຊິໄດ້ເຂົ້າມາອີກເດີ. ໂດຍ ກໍຖືວ່າດີໃຈນຳລາວ ເຮົາກໍໄດ້ ເຈົ້າກໍຮູ້ລາວຢູ່ບໍ່ ບ່າວສາຍຝົນນີ້? ບໍ່. ເຫັນແຕ່ເຂົາບອກວ່າ ນ້ອງອາເບີຍເດ້ ເຈົ້າກໍຮູ້ລາວບໍ່? ບໍ່ເຫັນເຂົາຍັງ ຄືວ່າແລ້ວ ເຈົ້າກໍໄປທຳງານແຕ່ດົນແລ້ວເນາະ. ໂດຍ ແຕ່ໄດ້ຍິນຂ່າວແຕ່ຊື່ຊື່ໆ ແຕ່ເຫັນໜ້າກໍຍັງບໍ່ໄດ້ເຫັນ. ໂດຍ ຮູ້ວ່າບ້ານກໍບ້ານດຽວກັນ ກໍເຮົາກໍບໍ່ເຫັນເຂົາ ເຂົາກໍບໍ່ເຫັນຂ້ອຍນະ. ຕ່າງຄົນຕ່າງບໍ່ເຫັນ. ຢ່າງໜ້ອຍເຈົ້າໄປກໍມີຢູ່ 10 ກວ່າປີເນາະ ຄັນບໍ່ຮອດ 20 ວ່າແລ້ວ ລາວກໍບໍ່ຈື່ແລ້ວ. ອັນນີ້ກໍບໍ່ຈື່ຄືກັນ ກໍແບບຄິດເອົານັ້ນນະ. ໂດຍ ເຮົາກໍຄິດຕວງໄປເນາະ. ໂດຍ ຕອນເອົາເມຍນະ ເຮົາໄດ້ບໍ່ 15 ປີອາຍຸ? ກໍປະມານນັ້ນແຫຼະ. ຕອນນີ້ກໍ 30 ກໍຊິປະມານ 15 ເນາະ. ໂດຍ ພີ່ນ້ອງເອີຍ ລາວກໍບໍ່ຈື່ແດ່ ລາວກໍບໍ່ຕິລາວດອກ. ບໍ່ວ່າໃຜຖືກ ຄືວ່າເກີດອີຫຍັງ ປີເກີດປີອະໄລ ປີອີຫຍັງກໍເຮົາກໍບໍ່ຮູ້ເນາະ. ໂດຍ ກໍຄືເດົາໆເອົານັ້ນນະ. ເດົາໆໄປເນາະ. ໂດຍ ຄືວ່າເຮົາກໍບໍ່ໄດ້ຮຽນໜັງສອກໜັງສື ຄືວ່າເກີດ ວັນເກີດອີຫຍັງ ພໍ່ແມ່ກໍບໍ່ໄດ້ບອກ ເຮົາກໍໃຫຍ່ຂຶ້ນມາກໍພໍ່ແມ່ຕາຍໝົດແລ້ວ. ເພິ່ນ ພໍ່ແມ່ອັນເສຍໄປນະ ເຈົ້າຍັງສ່ຳໃດ ອັນອາຍຸເຈົ້າ? ໂອ້ ສ່ຳວ່າຍັງນ້ອຍ. ສ່ຳບໍ່ລູກເຈົ້າ ຫຼືວ່າໃຫຍ່ກວ່າບໍ່? ກໍປະມານ 8-9 ປີ ກໍພໍຊິຮູ້ຂ່າວຢູ່. ແມ່ກໍເສຍໄປແຕ່ເຈົ້ານ້ອຍພຸ້ນ. ໂດຍ ໂທ້ ຕອນພໍ່ແມ່ເສຍໄປ ເຈົ້າຢູ່ນຳໃຜຊະຕອນນັ້ນ? ກໍຢູ່ນຳຊາວບ້ານນີ້. ຢູ່ນຳອັນພີ່ນ້ອງພໍ່ນີ້? ໂດຍ ໂອ້ ຖືວ່າເພິ່ນລ້ຽງມາກໍແມ່ນບໍ່? ໂດຍ ກໍສ່ຳລ້ຽງມາກໍແມ່ນ ບໍ່ລ້ຽງກໍແມ່ນ. ໂອ້ ບັດເຮົາໃຫຍ່ຂຶ້ນມາປຶບ ຜົມກໍໄປ ຂ້ອຍກໍໄປກຸງເທບເນາະ. ເຈົ້າກໍໄປແບບເອົາເມຍແລ້ວກໍໄປເລີຍ. ໂດຍ ສາ ພີ່ນ້ອງເອີຍເນາະ ຊີ້ແຫຼະ ຄືລາວເວົ້າ ລາວກໍແຫຼະ ເຄີຍຄິດບໍ່ວ່າຊິມີຄົນມາເຫັນແລ້ວມາຊ່ວຍແບບນີ້? ບໍ່ຄິດບໍ່ຝັນເລີຍນະ. ບໍ່ຄິດບໍ່ຝັນ. ໂດຍ ບໍ່ໄດ້ຄິດເລື່ອງຫຍັງ. ມີແຕ່ຄິດແຕ່ລະມື້ແຕ່ລະເວັນ ຊິເຮັດໄດ້ ຊິໄດ້ຄືບ້ານຄືເມືອງເຂົາ. ອໍ ບັດຊິເຮັດເອງກໍບໍ່ມີເງິນເນາະ ຄິດນະ. ບໍ່ໄດ້ຄິດວ່າເຂົາຊິມາຊອກມາຊ່ວຍແບບນີ້. ໂດຍ ຕື່ນມາມີແຕ່ຄິດວ່າເຮັດຈັ່ງໃດເດ ຊິມີກິນຄືບ້ານຄືເມືອງ. ໂດຍ ຢາກໄດ້ໄຮ່ນາຕາກາຄືເຂົາກໍບໍ່ມີເນາະ. ຢາກມີເຮືອນຢູ່ກໍບໍ່ມີ. ໂດຍ ແລ້ວບັດນີ້ຫຼັງຈາກມີຄົນມາຊ່ວຍຊີ້ແຫຼະ ຄວາມຄິດເປັນຈັ່ງໃດບາດນີ້? ແບບວ່າຄິດຢາກເຮັດຫຍັງບາດນີ້? ເຮົາກະເຖິງເພິ່ນຊິມາຊ່ວຍເຮົາ ເຮົາກະຫາຄືເກົ່າເຮົາ ກະຫາຄືເກົ່າ ແບບຫາແບບເຮົາເຄີຍຫາແລ້ວແຫຼະ. ເຮົາກະໄປ ຕື່ນມາກະໄປຫາແນວມາກິນເນາະ ມາສູ່ມາລູກ ພາລູກເມຍກິນນັ້ນແຫຼະ. ໄດ້ຫຼາຍເຮົາກະຂາຍ ໄດ້ໜ້ອຍກະກິນ. ໄດ້ຫຼາຍກະຂາຍ ໄດ້ໜ້ອຍໄດ້ກິນເນາະ. ໂດຍ ກະຮັກກັນພະຍາມັນ ຈັ່ງໃດກະຮັກກັນແພງກັນ ຄູ່ຜົວເມຍເຮົາເນາະ. ໂດຍ ກໍຄືວ່າເຫັນມັນ ໂດຍ ເພິ່ນມາຊ່ວຍເຮົາໃນນີ້ກະ ກະດີໃຈນຳ. ກະຈິດໃຈກະໃຫ້ໝັ້ນຄົງຄືເກົ່າເດີ. ໂດຍ ບໍ່ໃຫ້ເລີງໄປທາງບໍ່ດີ. ໂດຍ ກະຮັກລູກຮັກເມຍຄືເກົ່າ. ໂດຍ ມັນມີຫຼາຍຄົນໄດ໋ ແບບວ່າມີຄົນມາຊ່ວຍແລ້ວຮ້າຍລູກຮ້າຍເມຍນະ. ໂດຍ ໂດຍ ມີແຕ່ຮັກກັນແພງກັນນັ້ນແຫຼະ ທຸກຍາກ ໂດຍ ກໍອົດມານຳກັນຈົນແບບນີ້ແຫຼະເນາະ. ໄດ້ນ້ອຍຈົນຮອດໃຫຍ່ ຊ່ຳໄດ້ລູກ ຈົນໄດ້ລູກໄດ້ເຕົ້າເນາະ ນຳກັນເນາະ. ພໍ່ແມ່ ໄປຫາເງິນກໍໄປຫານຳກັນແຫຼະ ເມື່ອຍ ໄດ້ກໍຮູ້ ບໍ່ມີກໍຮູ້ເນາະ. ໂດຍ ທຸກກໍທຸກນຳກັນ. ໂດຍ ລົງເຮືອລຳດຽວກັນເລີຍ. ໂດຍ ເຮົາຄິດຄືເຂົາຄິດບໍ່ໄດ້ແລ້ວ. ມີແຕ່ຄິດຄືຈະເວົ້າ ຕື່ນມາໄປທາງໃດເດ້ ຊິມາກຸ້ມລູກກຸ້ມເຕົ້າເນາະ. ໂດຍ ດີແລ້ວຄິດຄືເຈົ້າ. ຫາປູຫາປາກິນໄປແລ້ວລະ. ມື້ນີ້ໄດ້ໄປຫາຫຍັງຢູ່ບໍ່ມື້ນີ້? ໄດ້ຫຍັງ ໄດ້ເຫັດ. ເຫັດຫຍັງຫັ້ນນະ? ເຫັດບົດ. ແມ່ນບໍ່? ໂດຍ ກໍມັນອອກຢູ່ ແຕ່ເມື່ອວານນີ້ເຂົາເອົາມາໃຫ້ນະ. ເຈົ້າໄປຫາເຫັດເຊົ້ານີ້? ກໍຫາແຖບນີ້ລະ. ໄດ້ຫຼາຍເຕີບບໍ່? ໄດ້ພໍກິນ ພໍດີກິນ. ໂອ້ ເຫັດບົດອອກເດ້ ມັນຝົນຕົກເນາະ. ໂດຍ ເຂົາອອກໄປດົງເມື່ອວານນີ້ ເຂົາກໍໄດ້ເດ້ເຫັດ. ພໍໄດ້ກິນ. ຫາມາໄດ້ຫຼາຍໆ ຊິຊື້ຊ່ອຍດອກ. ເປັນດອກກະຈອກກະຈຽວເນາະ ຄັນມັນອອກ. ອາດຊິອອກດອກ ຝົນຕົກລະ ກໍພໍໄດ້ກິນດອກ ຊິໄດ້ຂາຍກໍບໍ່ໄດ້ຂາຍ. ລາວຢູ່ໃກ້ປ່າໃກ້ດອນເນາະ. ໂດຍ ແຮ່ງອອກໄປຫາພຸ້ນ ຢູ່ໂຄກໄກ ໄກຈາກນີ້ ໂອ້ ໄປດົງພຸ້ນ. ອັນນີ້ປ່າຮອບເຮືອນເດ້ພີ່ນ້ອງເອີຍ. ໂດຍ ອັນນີ້ກໍອອກໄປທາງໂນ້ນກໍມີນາອີກ. ໂດຍ ມັນເປັນປ່າເປັນດົງ ດົງໃຫຍ່ພຸ້ນຢູ່ພຸ້ນ. ດີໃຈນຳລາວພີ່ນ້ອງເອີຍ ຜູ້ທາງອັນນີ້ກໍຄືເຫັນນີ້ແຫຼະເດ້ ລາວກໍໄດ້ຂອງໃໝ່ ກໍຄືເຂົາຊື້ມາໃຫ້ລາວວ່າ. ໂດຍ. ແຕ່ກີ້ບໍ່ມີຫຍັງເນາະ. ບໍ່ມີຫຍັງ. ອັນນີ້ຜ້າຕາງຂັງໄວ້ນີ້ກໍໄດ້. ໂດຍ. ໄດ້ສັງກະສີມາມຸງຫຼັງມັນກໍດີແລ້ວແຫຼະເນາະ. ໂດຍ. ຍັງໄຄກວ່າບໍ່ໄດ້ອີຫຍັງ. ໂດຍ. ລູກນະກິນນົມແມ່ບໍ່? ກິນ. ຍັງກິນນົມຢູ່ພຸ້ນນະ. ໂດຍ. ເພິ່ນໄດ້ກິນນົມນີ້ແລ້ວ ເພິ່ນກໍຊິກິນນົມແມ່ຄືເກົ່າບໍ່? ກິນ. ມັນເຄີຍກິນແລ້ວ. ໂອ້ຍ ພີ່ນ້ອງເອີຍ ຮ້ອນຊ້ຳ. ຝົນຕົກລົງມານີ້ລາວບໍ່ມີໝ່ອງຢູ່ອີກແລ້ວ ມື້ແລງນີ້ເນາະ. ໂດຍ. ຂໍໃສ່ໄປຢູ່ນຳເຂົາ. ແລ່ນໄປນຳເພິ່ນອີກແລ້ວຕິ? ໂດຍ. ບັດຕອນມັນບໍ່ຕົກນີ້ກໍມາຢູ່ນີ້ອີກເນາະ. ໂດຍ. ມີລູກສອງຄົນແລ້ວ ລາວກໍໄດ້ຄິດຊິມີຜູ້ທີສາມອີກຢູ່ບໍ່? ພໍແລ້ວວ່າ ຄິດ ພໍແລ້ວ ບໍ່ເອົາແລ້ວແຫຼະ ພໍແລ້ວ ບໍ່ໄຫວເນາະ. ແມ່ນແລ້ວ ພໍ ດຽວກໍບໍ່ມີແນວຊິລ້ຽງເຂົາ ແຕ່ອັນນີ້ກໍພໍແຮງແລ້ວສອງຄົນ. ແມ່ນ ພໍແລ້ວ. ຕື່ນຂຶ້ນມາຢາກກິນແຕ່ຂະໜົມ ທ່ຽວທີ່ພາໄປຮ້ານຄ້າ ຊິເອົາເງິນມາແຕ່ໃສ? ຕື່ນຂຶ້ນມາຢາກກິນແຕ່ຂະໜົມລາວວ່າເນາະ. ໂດຍ. ນີ້ເນາະ ບໍ່ມີຫຍັງໃຫ້ເຂົາ ເວົ້າຄວາມວ່າເຮົາກໍໄດ້. ໂດຍ. ເອົາ ດີໃຈນຳລາວ. ເອົາ ຂ້ອຍມາມື້ນີ້ກະມາຢ້ຽມມາຢາມເນາະ. ຂ້ອຍເອົາເງິນໃຫ້ເຈົ້າໄວ້ຊື້ເດີ. ສາທຸ. ກະໃຫ້ເງິນໄປພີ່ນ້ອງເອີຍເນາະ. ລາວກະເຄີຍໄປເຮັດວຽກເຮັດງານ ມາຢູ່ 2 ເດືອນ ກະຈັກຢູ່ຕິເງິນໃບນີ້ ໄປຢູ່ໄທດົນກໍໄດ້. ໂດຍ. ຊິເອົາໄປ ສາທຸ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເດີ ຫາຫຍັງໃຫ້ໄດ້. ໂດຍ ໂດຍ ໂດຍ. ຂ້ອຍຊື່ບຸນເດີ. ບຸນມາ ຫຼືວ່າເຈົ້າເອີ້ນເອື້ອຍກໍໄດ້. ໂດຍ. ດີໃຈນຳ. ອັນນີ້ກໍອວຍພອນກໍບໍ່ເປັນ. ບໍ່ເປັນຫຍັງ ມີແຕ່ວ່າຂອບມົກຂອບໃຈເດີ ຂອບມົກຂອບໃຈເດີເອື້ອຍເດີ ໂດຍ ທີ່ໃຫ້ ໂດຍ ທີ່ຊ່ວຍເຫຼືອ. ໂດຍ. ໃຫ້ຫາຫຍັງກໍໄດ້. ໂດຍ ເຮົາກໍພະຍາຍາມ ຜູ້ຫຼັກ ໂດຍ ຜູ້ໃຫຍ່ເພິ່ນໃຫ້ ເຖິງເທື່ອຜູ້ເພິ່ນໃຫ້ໃຫຍ່ກວ່ານີ້ ໂດຍ ເຮົາກໍຂອບໃຈເພິ່ນ. ໂດຍ. ໃຫ້ຢູ່ດີມີແຮງ ວ່າຊິ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອາຍຸໝັ້ນຂວັນຍືນເດີ ວ່າຊັ້ນນະ. ດີໃຈນຳທັງບ່າວແກ້ວ ທັງສາວບຸນກໍໄດ້ບໍ່ມີຫຍັງຫຼາຍເນາະ ມື້ນີ້ແວະເຂົ້າມາເບິ່ງກ່ອນວ່າຊິເປັນຈັ່ງໃດ. ຂ້ອຍກໍຄືຂ້ອຍບອກເຈົ້າຫັ້ນແຫຼະ ຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ. ໂດຍ. ຖ້າວ່າເພິ່ນໃຫ້ຂ້ອຍມາຊ່ວຍ ຫຼືວ່າໃຫ້ຊື້ອີ່ຫຍັງມາໃຫ້ກະຍັງ ໂດຍ. ຊິໄດ້ເຂົ້າມາອີກ. ມັນທາງ ປ້າ ມັນທາງຍາກອີ່ຫຼີໃດ໋. ໂດຍ ຍາກ. ອັນນີ້ໃຫ້ຍາມຝົນຕົກນີ້ແຫຼະ ໄປບໍ່ໄດ້ລົດໃຫຍ່. ນີ້ແຫຼະ ຄັນວ່າເຈົ້າ ຄັນຄືເພິ່ນຊື້ໃຫ້ ຄັນຢູ່ທາງບ້ານນີ້ ປ້າ ທາງຍາກອີ່ຫຼີ. ໂດຍ ແມ່ນ. ຫາໄປຢູ່ໝ່ອງມັນສະດວກສະບາຍ. ໂດຍ. ທາງຜູ້ກໍຢູ່ສະບາຍເດ້ ທາງນ້ອງອາເບີຢູ່ພຸ້ນມີຕະຫຼາດ. ໄດ້ຫຍັງກໍໄປຂາຍຕະຫຼາດກໍໄດ້. ໂດຍ ຢູ່ຄັກໃກ້ ຄັນເຮົາດຸເນາະ. ແມ່ນ ຄັນເຮົາດຸນີ້ຄັກ. ແມ່ນ ຢູ່ໃສໄດ້ເບິດ ຂຶ້ນຢູ່ກັບໂຕເຮົາ. ເຈົ້າຊິຢູ່ບ້ານໃດກໍໄດ້ ຄັນເຮົາດຸ ແລ້ວກໍເຂົ້າບ້ານເຂົ້າເມືອງ. ໂດຍ. ຮູ້ຈັກໝູ່ຈັກຄູ່ ແລະ ລຶ້ງເບິດ. ໄປຫາຫຼັກຫາເຫຼັ້ມຂອງເຂົາກໍຢູ່ບໍ່ໄດ້ຄືເກົ່າ. ແມ່ນ ຢູ່ໃສຂີ້ລັກຕີນສັ້ນມືຍາວ ຢູ່ນຳເພິ່ນບໍ່ໄດ້ ເພິ່ນຈັບ. ແມ່ນ. ຢູ່ໃສກໍ ກໍເຂົາບໍ່ເບິ່ງບໍ່ແຍງເຮົາ. ແມ່ນ ເຮົາຢູ່ໃສເຮົາຢູ່ໄດ້. ໂດຍ. ຊື່ກິນບໍ່ເບິດເພິ່ນນະ ຄົດກິນບໍ່ດົນ. ໂດຍ. ຢູ່ໃສຂີ້ລັກກໍຢູ່ບໍ່ໄດ້. ໂດຍ. ໄປຢູ່ບ້ານໃດກໍຄືກັນ ເພິ່ນບໍ່ມັກ. ເຮົາທຸກສ່ຳໃດແຮ່ງໄປເອົາຂອງເພິ່ນຊ້ຳເນາະ. ແມ່ນ ທຸກເທົ່າໃດໄປເອົາຂອງເພິ່ນ ເພິ່ນແຮ່ງຈັບແລ້ວ ແຮ່ງທຸກຊ້ຳ. ແມ່ນ ຈັ່ງໃດໄດ້ເງິນໄປ ໄປຊື້ຢາມາສູບ ຢາມ້າມາສູບ. ໂດຍ. ໂອ້ຍ ຕາຍ ເພິ່ນຈັບໄປແຮ່ງກະເທັກແຫຼະເນາະ. ໂດຍ ແຮ່ງອາຍເຂົາອີກ. ແມ່ນ ແມ່ນ. ໂດຍ. ເຮົາກະຄິດມີແຕ່ເອົາມາໃສ່ຄອບໃສ່ຄົວເຮົາລະພໍເນາະ. ໂດຍ. ຊ່ວຍໄປ ລູກເຕົ້າເຮົາກະຍັງນ້ອຍ ຄິດອະນາຄົດຂອງລູກເຮົາວ່າຊັ້ນຊະ. ໂດຍ. ຊັ້ນດຽວຂ້ອຍຊິໄປກ່ອນເດີ ມື້ນີ້ໄວ້ໂອກາດໜ້າຖ້າມີ ແລ້ວຂ້ອຍຊິມາໃໝ່ເດີ. ໂດຍ. ຂ້ອຍກໍດີໃຈນຳເຈົ້າ. ໂດຍ. ຈື່ເດີ ຊື່ຂ້ອຍເດີ. ໂດຍ. ເອື້ອຍບຸນກໍໄດ້ເດີ. ໂດຍ. ໂດຍ ສະບາຍດີ. ສະບາຍດີ. ໂດຍ. ເອົ້າ ພີ່ ທາງພີ່ກໍໄດ້ບໍ່ ທາງນ້ອງສາຍຝົນ ດຽວໄປກ່ອນເດີ ບັດນີ້ເດີ ມື້ໜ້າມີໂອກາດແວະມາໃໝ່ເດີ. ໂດຍ ສະບາຍດີ ທາງນ້ອງສາຍຝົນກໍໄດ້. ໂດຍ. ພີ່ນ້ອງເອີຍເນາະ ນີ້ເດ້ ໝ່ອງຢູ່ໝ່ອງເຊົາລາວກໍໄດ້ ປາດເທີ ສາວບຸນກະຈັ່ງໃດພີ່ນ້ອງ ຄືເວົ້າໄປນີ້ເນາະ ຖ້າວ່າມີໂອກາດ ຖ້າວ່າຜູ້ຫຼັກຜູ້ໃຫຍ່ໃຫ້ສາວບຸນເປັນສະພານບຸນໃຫ້ ສາວບຸນກະຊິມາອີກເທື່ອໜຶ່ງພີ່ນ້ອງ. ມື້ນີ້ສາວບຸນກະມາເບິ່ງໃຫ້ເຫັນກັບຫູດູກັບຕາເນາະ ດີໃຈນຳລາວທີ່ວ່າຜູ້ໃຫຍ່ທາງບ່າວພອນວ່າຊິຊື້ທີ່ໃຫ້ແລ້ວວ່າຊັ້ນ. ລາວກະເວົ້າຄັກໄດ໋ພີ່ນ້ອງເອີຍ ຜູ້ໃຫຍ່ເພິ່ນໃຫ້ບ່ອນໃດກໍເອົາວ່າຊັ້ນເນາະ. ໂອ້ຍ ດີໃຈນຳລາວພີ່ນ້ອງເອີຍ. ສຳລັບຄລິບນີ້ສະບຸນກໍຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍໃຫ້ກຳລັງໃຈຄືເກົ່າເດີເນາະ. ສຳລັບຄລິບນີ້ ຂອບມົກຂອບໃຈຫຼາຍໆ ທຸກໆຄົນທີ່ເຂົ້າມາເບິ່ງມາຊົມ ແລະ ທຸກໆຄຳແນະນຳເນາະ. ສຳລັບຄລິບນີ້ສະບຸນໄປກ່ອນພີ່ນ້ອງ, ຖ້າວ່າຜິດພາດປະການໃດ ສະບຸນຂໍໂທດຂໍອະໄພເນາະ. ໄປແລ້ວພີ່ນ້ອງເອີຍ ສຳບາຍດີ.